ອາໂຫຼ ສະພອນບໍນີ້? ໜຸ່ມລາວສາວຜູ້ໄທເດີນ້ອງເດີ ໂທມາຫຼິ້ນນຳ. ເປັນຈັ່ງໃດນ້ອງ ຢູ່ດີມີແຮງ ກິນເຂົ້າກິນນ້ຳແລ້ວບໍ? ເຮັດວຽກຫຍັງລະອ້າຍ? ອ້າຍກະເຮັດວຽກຊັ້ນສູງນ້ອງເອີຍ ເງິນເດືອນອ້າຍກະປະມານ 67-20 ພຸ້ນໃດ໋. ວ່າຊັ້ນຊະ ກະຫຼາຍເຕີບຢູ່ນ້ອງ ວ່າເລື່ອງເງິນເລື່ອງທອງພໍມີພໍໄດ້ໃຊ້ຢູ່ເດີ. ວ່າຊັ້ນຫວາ ກະດີແລ້ວເນາະ ຫາເງິນເຜື່ອນ້ອງນີ້ເດີ ຫາເງິນເຜື່ອໄວ້ຫຼາຍໆເດີ. ໄດ້ນ້ອງເອີຍ ບໍ່ຍາກ ເງິນຄ່າດອງເນາະ ເອົາ 18 ຄວາຍນອນກະຍັງໄດ້ເດ້ນ້ອງເອີຍ. ວ່າຊັ້ນຊະ ກະໜຸ່ມລາວສາວຜູ້ໄທ. ໂດຍ ໂດຍ ນ້ອງຊິຖ້າເດີ ຖ້າອ້າຍຕະຫຼອດຫັ້ນລະ. ນ້ອງຄືຄົນຜູ້ງາມເນາະ ຢ້ານແຕ່ນ້ອງຫັ້ນແຫຼະ ຊິໄປມີຜູ້ໃໝ່ເນາະ ຄືຊິບໍ່ຮັກອ້າຍແລ້ວເນາະ. ຈັ່ງໃດ ຄົນກຳລັງເຈີກັນເນາະ ຈັ່ງໃດກະຄິດຮອດເດີ. ຊິມີຫຍັງ ບໍ່ມີດອກ. ຄືວ່າໄດ້ຍິນໝູ່ອ້າຍເວົ້າວ່າ ນ້ອງມີລູກສອງສາມຄົນແລ້ວຫວາ ບໍສາວພອນ? ໂອ້ຍ ຊິມີລູກຫຍັງ ບໍ່ມີດອກ ບໍ່ມີດອກ ຢ້ານແຕ່ອ້າຍນັ້ນແຫຼະ ຖ້າອອກໄປແລ້ວຊິຖືກເມຍຮ້າຍຄາສັ້ນຫັ້ນນະ ຢ່າງທີ່ເພງເຂົາບອກຫັ້ນລະ. ຊິຂາສັ້ນອີ່ຫຍັງ ອ້າຍກະບອກກັບນ້ອງແລ້ວເດ້ ວ່າອ້າຍຍັງໂສດໆ ຍິ້ມໆ ຢູ່ລະ. ຂໍໂທດນຳຫຼາຍໆ ໂທລົມກັນມານັ້ນກະດົນແລ້ວເນາະ ບໍ່ແມ່ນປີສອງແລ້ວຫວາ. ຂໍຖາມໜ່ອຍແດ່ ບ້ານນ້ອງຢູ່ໃສ ບໍສາວພອນ? ນ້ອງບໍ ຢູ່ແຂວງສະຫວັນນະເຂດ ເມືອງອາດສະພັງທອງ ເມືອງອາດສະພັງທອງ ບ້ານອາຈານ. ວ່າງບໍ່ນໍ? ຄັນມີເວລາກະມາຫຼິ້ນນຳອ້າຍເດີ ຢູ່ຫຼວງນ້ຳທາເດີ ພໍໄດ້ ໄຫວ. ອ້າຍກະຍັງຖ້ານ້ອງຢູ່ຫຼວງນ້ຳທາເດີ ນີ້ເດີ ຍັງຄິດຮອດຄິດເຖິງກັນຢູ່ເດີ. ແຂວງຫຍັງເກາະ? ແຂວງຫຼວງນ້ຳທາ. ໂດຍ ໄດ້ ໂດຍ ໂດຍ ແຕ່ນ້ອງບໍ່ມີເງິນແລ້ວ ນ້ອງຊິໄປຫາໃຫ້ຈັ່ງໃດ? ອ້າຍເວົ້າແລ້ວ ມາໂລດ ເລື່ອງເງິນເລື່ອງທອງມັນບໍ່ມີບັນຫານ້ອງເອີຍ. ອ້າຍຍັງຖ້ານ້ອງຄືເກົ່າເດີ ຢູ່ແຂວງຫຼວງນ້ຳທາເດີ ຍິນບໍ່? ມາໃດ໋ ບໍ່ແມ່ນວ່າຊິໄປນັ່ງກອດກົກເປົ້າຢູ່ຫັ້ນໃດ໋ນ້ອງເອີຍ. ອ້າຍຖ້າຢູ່ແຂວງຫຼວງນ້ຳທານີ້ເດີ ຍິນບໍ່? ເທົ່ານີ້ແຫຼະ ບາຍບາຍ ຄິດຮອດເດີ.